ສະບາຍດີທຸກຄົນ, ມື້ນີ້ຊິພາໄປທ່ຽວບ້ານບົວມີເນາະ ຢູ່ທາງເມືອງວຽງຄຳນີ້. ພາເລາະເບິ່ງບັນຍາກາດບ້ານ ແລ້ວກະຊິພາໄປກິນປາ. ພາໄປນຳກັນເລີຍ. ບັນຍາກາດບ້ານຈະເປັນອັນນີ້ແຫຼະ ຄືປະມານນີ້ເນາະ. ບັນຍາກາດບ້ານ ເຊິ່ງປະຊາຊົນອາໄສຢູ່ແຕ່ຂອບເຂດ. ໂອ້ ມີໝູຫຼາຍເນາະບ້ານນີ້. ຊິໄປກັນຕອນນີ້ ຊິແມ່ນລົງໄປກິນປາຢູ່ທ່ານ້ຳຕອນນີ້ນະ. ທີມງານກະກຽມຢູ່ໄດ໋ນີ້. ມີປາໃດໆແຄ່ນີ້ນະ? ປາມອມ ປາຄິງ ປາຈາດ ປາພົກ ປາດຸກພັນກໍມີ. ໄປກັນເລີຍເນາະ ບັດນີ້ເນາະ. ໄປເລີຍເນາະ ໄປເລີຍເນາະ. ເອີ ໄປ ໄປເລີຍ. ນີ້ນະ ເຈົ້າເມືອງບ້ານລະ ໄປທາງໃດວະ? ໂອເຄ ໄປ. ບ້ານເຮັດຕົວະ ນຳມາ ເຊີນນຳມາ ຊິພາໄປກິນປາ ຢູ່ບ້ານບົວມີເດີ ຢູ່ວຽງຄຳ. ໂອ້ ຂ້າມນ້ຳແລ້ວບໍ່? ໂອ້ ແຈະເລີຍເດີ. ຈະໄປຂ້າມນ້ຳຝັ່ງເໜືອ ຂ້າມນ້ຳຝັ່ງເໜືອ ແລ້ວກໍຕັ້ງຈຸດກິນປາຢູ່ຫັ້ນເນາະ. ຈະໃຫ້ທີມງານທາງບ້ານບົວມີ ເຂົາເຈົ້າກຳລັງລົງເອົາປາຢູ່. ຢ່າລືມກົດໄລກົດແຊໃຫ້ກັບທີມງານແດ່ເດີ. ເຮົາຈະໄປຕໍ່ໃສ່ກັນເດີ. ຈະລົງຂ້າມນ້ຳໄປກິນປາເດີ. ລົງຂ້າມນ້ຳໄປກິນປາ ປາຍອດນະ. ໂອເຄ ຕອນນີ້ເຮົາກຳລັງຊິມາຮອດບ່ອນກິນປາ ຢູ່ບົນນັ້ນ. ທີມງານບ້ານບົວມີເຮົາກຳລັງລົງປາຢູ່ຕອນນີ້. ນີ້ເນາະ ບັນຍາກາດເຮົາມາກິນປາຢູ່. ອາຊິດ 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 ນ້ຳມັນກໍໄດ້ເກີດ ນ້ຳນີ້ກໍ ເມື່ອກ່ອນເຄີຍໄດ້ນ້ຳນີ້ກໍ ນ້ຳ ນ້ຳເຊືອງ. ເອີ ນ້ຳເຊືອງເນາະ ອຸດົມສົມບູນຫຼາຍ. ເບິ່ງຈາກສະພາບການກິນແລ້ວ ທີມງານເຮົາຍັງຊິມີຍາວອີກນີ້ ເພາະວ່ານີ້ ໂຕປາກໍຍັງປີ້ງຢູ່ນັ້ນ. ເບຍກໍຍັງບໍ່? ໂອ້ ເບຍເບິດແລ້ວເດ້ ງົບປະມານນີ້. ຜູ້ສາວເດ້? ເອີ ມີຜູ້ສາວສອງຄົນ. ໂອ້ ຜູ້ສາວນີ້ອັນຕະລາຍຫຼາຍ ເຢັນເຫຼົ້າເຢັນເບຍດີ. ຜູ້ສາວຄຳຜຸຍເດີ ຄຳຜຸຍຈອງຜູ້ໜຶ່ງລະ. ໂອເຄ ຈະພາໄປເບິ່ງພາບບັນຍາກາດ ໄປເລີຍ. ປາເດີນີ້ນະ ປາເດີນີ້. ປານ້ຳ ປານ້ຳ ປານ້ຳ. ຊ່ວງໄອ້ໄໝນັ້ນ ຕົວນັ້ນເດ້ ປາເດີ ອັນນັ້ນປາຈາດ ຈາດ. ນີ້ກໍປານ້ຳ. ເອີ ມັນມີນ້ຳ. ເຮົາມີແຕ່ເຮັດເມນູປີ້ງຢ່າງດຽວອະ ປີ້ງຢ່າງດຽວ ຊິເອາະຊິແກງເລີຍ ປີ້ງເຮັດ. ໂອ້ ປີ້ງເອົາ. ເນາະ ນີ້ກຳລັງປີ້ງຢູ່ຕົວນີ້ນີ້. ນີ້ ເອົາໄວ້ ບັນຍາກາດແຄມນ້ຳຕົວນີ້ ໄປເບິ່ງເຂົາເຈົ້າກຳລັງ ໄປເບິ່ງ ໄປເບິ່ງວ່າຄົນ ເອົາປາຢູ່. ເຮັດປາລາດເດ້ເນາະ. ເວົ້າຈາກຄຸນສັນໄປໂຮບເອົາມັນຊ້ຳ. ອັນນີ້ແຫຼະຂອງແທ້ ໝໍ້ປານ້ຳແຫຼະນີ້ ປານ້ຳອັນເປີ້ນຢູ່ນີ້ໝົດ. ອັນນີ້ປາແຊດຫວານີ້? ປາເດີ ປາຮຽນແນ່ ເອີ້ນປາເດີນີ້ ປາຮຽນ ປາຮຽນຫວາ? ອັນນີ້ປາຄິງ ອັນນີ້ປາຈາດ ອັນນີ້ປາຈາດ ປາໝອງ. ດຽວຄ່ອຍໆວ່າເດີ ຂຶ້ນເດີ ວ່າມັນກໍໄດ້. ກິນປີ້ງປານີ້ ເອົາເດີ ເອົາເນາະ ປີ້ງແຮມ ກິນກັນເດີທຸກຄົນ. ຕົກໂອອີ ກະລາຍມັນແມ່ນແລ້ວ. ບ້ານບໍ່ມີໝາກກອກ ມາລອງເບິ່ງກິນໝາກກອກ. ມາ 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 ຕິໄປເບິ່ງ ໝາກກອກ. ໝາກກອກ ໂອ້ ງ່າຍໆ ລູກນີ້ເປັນໝາກກອກ. ເປັນກອກ ໝາກກອກ ເອົາກິນເບຍມີສັກຄົນໜຶ່ງ ເພິ່ນບໍ່ຕ້ອງນີ້ໜຶ່ງ ກິນນຳກັນເນີ ກິນນຳກັນມ່ວນ. ປະສົມກັນເລີຍຄັບ. ຄືວ່າຜ່ານນີ້ນ້ອງ ພີ່ນະ ຕາພີ່ນະ. ເບິ່ງຈາກສະພາບເຫື່ອຍ້ອຍຈາກໜ້າຜາກລ້ານ. ປາ ກິນບຽກັນນຳເດີ. ເດນີ້ບໍ່ມາ ມາຈາກພໍ່. ຄັນມີຫົວຕົກມັນອ້ອມຕົງສູງໆ ຢູ່ທີ່ເດີເນື້ອ ຢູ່ທີ່ເນື້ອ ເນື້ອ. ຄຳວ່າຄືກາງຄວນ ຄືໄດ້ແທ້ ທຳການສອນໃນສອງໂຕ. ໂອ້ ສິບປາຍ ແລ້ວຕອນນັ້ນໄອ້ເຈົ້າຂ້າງ ປາຮຽນນະ ປາຮຽນ ປ່ຽນລາວນະ ຄັນລືມ. ມາ ມາຄັບ ມາ ໄດ້ລົງມາ ທຳອະໄລ ທຳອະໄລ ມາພີ້ ຊິ ໄປຮົບ ໄປຮົບ. ແມ່ ເງິນໃຫ້ເຈົ້າກ່ອນແມ່. ແຊບ ແຊບ ປາຫຍັງກໍລືມຊື່ມັນອີກແລ້ວ. ປາເຫ້ຍ ໂອ້ຍ ແມ່ນ ປາຮຽນ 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 ແມ່ນແຫຼະ ຫຍິບໄປຫຍິບມານີ້ ຮຽນເຂົ້າ ຮຽນເຂົ້ານີ້ ນີ້ຮຽນແລ້ວ ເຮົາລະຮຽນເຂົ້າແລ້ວ. ຄັກໆໆ ແຊບບໍ່? ແຊບ ແຊບ ສົມຊື່ເດ້ ປາຮຽນ ກິນໄປກິນມາຮຽນເຂົ້າ ຮຽນເຂົ້ານີ້. ໄດ້ມາຜູ້ປີ້ງຄືບໍ່ໄດ້ກິນເນາະ. ຫວານດີເວີຍເນາະ. ໄປຍິນເລີຍນະ ໄປນີ້ ຍິນແລ້ວຜູ້ນັ້ນນີ້. ເອົ້າ ຍິນແລ້ວຜູ້ເດີ. ໄກ່ເບິດໂຕກໍໄດ້. ໄດ້ ລົບ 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 ກັບແຂງຫິວຊິໃຫ້ຢູ່ນີ້ ໂອ້. ເລື່ອງກິນຮອດແມ່ນາຍາກ ໄອ້ພໍ່ມັນຕົກວັງຢູ່ພີ້ ລົງໄປວັງທຳຊອຍເນາະ. ໃຫ້ນີ້ກ່ອນ ໃຫ້ກິນ ໃຫ້ກິນກ່ອນ. ພໍ່ບໍ່ກິນເຫຼົ້າລູກ ພໍ່ບໍ່ກິນເຫຼົ້າ ກິນເບຍ ພໍ່ເຈັບແອວ. ກິນນຳກັນເດີທຸກຄົນ ກິນນຳກັນເດີ. ບໍ່ກິນ ກິນບໍ່ຫຼາຍ. ສົ່ງຈອງເຊົ້າເດ້. ອີ່ມແລ້ວບໍ່? ໂອ້ຍ ໂຕປາວະ ອີ່ມແລ້ວ ຫຼາຍໂຕເລີຍເດ້ ປະມານສີ່ຫ້າໂຕນີ້. ເມົາ ຍິງທ້ອງແລ້ວເນາະ. ອັນທີ່ຍັງບໍ່ທັນອີ່ມກໍຄືເຫຼົ້າເບຍນີ້ ກິນບໍ່ໄດ້ຕອນນີ້ນະ. ພັກຜ່ອນສາກ່ອນມື້ນີ້ນະ. ຈະໜັກກວ່າມື້ນີ້. ມື້ອື່ນຄືຊິຍັງຈັດບໍ່ໄດ້ ເບິ່ງຈາກສະພາບສຽງແລ້ວນີ້ ແຕ່ຊິເປັນອີກສອງສາມມື້ ຍົກຈອກເຫຼົ້າຂາວອີກບາດໜຶ່ງ. ບ້ານນີ້ມີສາວຫຼາຍບໍ່? ຫຼາຍແລ້ວບໍ່ ໄອ້ມາກແລ້ວ. ຈາກອັນທີ່ວ່າທາງນາຍບ້ານເກັບກຳຂໍ້ມູນແລ້ວນີ້ ສຳຫຼວດແລ້ວບໍ່? ຍັງບໍ່ທັນສຳຫຼວດ. ສະແກນກ່ອນແລ້ວບໍ່? ບໍ່ຮູ້ເລີຍວ່າຜູ້ສາວຢູ່ບ້ານນີ້ມີຈັກຄົນ. ກຳລັງສະແກນເນາະ ກຳລັງເກັບກຳ ກຳລັງສະແກນຫາ. ອັນນີ້ທີມງານສົ່ງເສີມ ຄືເຂົາເຂົ້າມາທີ່ນີ້ເທື່ອໜຶ່ງ ກຳລັງສະແກນຢູ່. ຈັກຊິເຮັດຈັ່ງໃດ ຈັກຊິມີຂໍ້ມູນ ໂຕນັ້ນທີ່ໄດ້ຖາມນາຍບ້ານຊະກ່ອນເນາະ ຈັກຊິຮູ້ເດີ. ມື້ດຽວຈະມາເປັນເຂີຍຢູ່ພີ້ແຫຼະ ຖາມຢູ່ສາວ ບ້ານບໍ່ມີ ເມືອງວຽງຄຳ ແຂວງຫຼວງພະບາງ. ຄັກບໍ່ ຄັກບໍ່ ສະພາບ? ຄັກເນາະ ບັນຍາກາດນີ້ ກິນປາ ນັ່ງຂອນໄມ້ອີກນີ້. ອັນນີ້ນັ່ງຂອນໄມ້ເດ້ນີ້ ບໍ່ແມ່ນນອນກອດຂອນໄມ້ເດ້ນີ້. ແມ່ນ ນັ່ງຂອນໄມ້. ນີ້ ແຕ່ບ້ານບໍ່ມີ ບໍ່ທັນໄດ້ກິນ. ຖ້າວ່ານະ ມີລູກມີຫຼານຢູ່ວຽງຈັນ ຢ່າລືມເຂົ້າມາເບິ່ງຄລິບນີ້ເນາະ. ຫຼານຢູ່ວຽງຈັນ ເບິ່ງແຕ່ບ້ານບໍ່ມີເດ້ ເມືອງວຽງຄຳ ນີ້ ແຕ່ບ້ານບໍ່ມີນະ. ແຕ່ຜູ້ນີ້ບໍ່ແມ່ນ ຜູ້ນີ້ ຊິເປັນສອງມື້. ຜູ້ໃດຢູ່ ລູກຫຼານ ຜູ້ໃດລູກຫຼານຢູ່ວຽງຈັນ ຫຼືວ່າຢູ່ຕ່າງປະເທດເນາະ ເຫັນໄທບ້ານເຮົາ ຢ່າລືມຄອມເມັນເດີ. ຜ່ານການກິນປາມາຂອງທີມງານ ໃຊ້ເວລາປະມານ 2-3 ຊົ່ວໂມງແລ້ວເນາະ. ມາຮອດນີ້ກໍ ທີມງານສ່ວນໜຶ່ງກໍເມົາລະ. ຢ່າລືມເດີ ໃຜທີ່ເຫັນຄລິບນີ້ຢ່າລືມສັບຫົວສີໄຄໃຫ້ເບິ່ງເດີ ຂອບໃຈເດີ.